ເມື່ອຊິນັ່ງໃສ ຜູ້ແມ່ ວ່ານັ່ງທາງກາງ ແລ້ວເຈົ້າມາອັດສີໄດ້ ບໍ່ເມືອນະ FC ຊິຮ້າຍຈັ່ງໃດເຈົ້າເມືອ ເມືອກໍພໍຢູ່ຜູ້ດຽວ ແມ່ສຸກກໍບໍ່ໄດ້ຢູ່ນຳພໍ່ ບຸນທະວີລົງໄຖນາໃດ ເຈົ້າຊິເມືອຫຍັງເນາະ ອ້າຍເມືອໄຖນາກັນ ເກືອໝາເກືອແມວຮຽບຮ້ອຍ ເອົາແລ້ວ ທາງນີ້ກັນ ໂອ້ ໄປແລ້ວ ໂອ້ຍ ພີ່ນ້ອງ ບໍ່ໃຫ້ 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 ບໍ່ໃຫ້ເດີ ເດີ ມື້ອື່ນ. ສະບາຍດີເດີ ໂດຍ ເອົາ ຫຳ ບັດນີ້ອ້າຍຊິໄດ້ເມືອປະກ່ອນເດີ ມີແຕ່ຢູ່ເຮືອນຢູ່ຊານເດີ ຫຳເດີ ບໍ່ໄດ້ ອ້າວ ເມືອນຳພໍ່ຊ່າງ ເມືອນຳພໍ່ຊ່າງ ໂດຍ ພໍ່ຊ່າງລາວເມືອລະໃດ ຍັງ ຍັງບໍ່ ໂດຍ ບໍ່ເມືອກະຢ່າ ເມືອ ເຈົ້າຢູ່ເຮືອນນີ້ລະ ບໍ່ໄດ້ ບໍ່ໄດ້ ໄປເບິ່ງລາວເມືອລະບໍ່ຈັກ ບໍ່ຫຳ ໄປເບິ່ງລາວກ່ອນ ໄປໄດ້ສຸດເນາະ ເສື້ອມຶງລາວຢູ່ ກຽມເຄື່ອງຕິນີ້ ບໍ່ເມືອແລ້ວ ນ້ອງບຸນທະວີເມືອນຳ ເຈົ້າກໍຢູ່ເຮືອນ ມື້ອື່ນນຳເມືອ ເຮົາເມືອກ່ອນ ໃຜເມືອມື້ອື່ນ ບຸນທະວີ ມື້ບຸນທະວີ ເອົາພໍ່ຊ່າງເດ້ ເດ້ລົດລາວ ເດ້ລາວ ໃຊ່ ເດ້ ໄປເມືອນຳ ເມືອນີ້ໄດ້ ຂ້ອຍຊິຂີ່ລົດຈັກ ສະບາຍດີເດີພໍ່ເດີ ສະບາຍດີ ເຈົ້າ ເຮົາ ມັນອັດສາມໄດ້ ເອົາຫຍັງຫັ້ນນະ ເຂົ້າບໍ່ ເຂົ້າປູກຊາຍ ເດືອນ 11 12 ພຸ້ນລະ ບໍ່ໄດ້ເອົາເມືອ ວ່າຢ້ານ ມາຢືມນຳລາວບໍ່ ແມ່ນ ຢືມເຂົ້າປູກ ປູກລູກຊາຍ ໂດຍ ໂດຍ ເອົາ ເພິ່ນຄືຕີກອງບໍ່ມື້ນີ້ ວັນສິນ ວັນສິນບໍ່ ເຮົາກໍວ່າຢູ່ໄດ້ຄົນດຽວ ເຮົາກໍຢ້ານ ໂອ້ຍ ຢ້ານ ວັນສິນ ໂອ້ຍ ຈັກວ່າຝົນຕົກ ມັນປຽກບໍ່ໄດ້ບໍ່ຈັກແລ້ວ ຊິອອກຈັ່ງໃດ ຫຶ ວ່າຈັກມັນຊິອອກຈັ່ງໃດ ມອດ ມອດບໍ່ ເຂົ້າຕື່ນເດີ ຈະຍັງບໍ່ທັນໄດ້ ຍັງວ່ານີ້ແຫຼະ ບໍ່ມອດດອກ ບັກໃຫຍ່ໜຶ່ງ ຄັນເຈົ້າໃຫ້ຂ້ອຍເອົາເມືອຕອນນັ້ນກໍແລ້ວແລ້ວ ໄປ ໄປ ຂ້ອຍມາໃຫ້ເຈົ້າກໍມີແຕ່ເຂົ້າສານ ໄດ້ ເຂົ້າສານສອບໜຶ່ງກໍໄດ້ແຕ່ເຄິ່ງດຽວນີ້ ໄດ້ແຕ່ເຄິ່ງດຽວ ບໍ່ໄດ້ເວົ້າອີ່ຫຼີ ຊິເມືອຫຼືບໍ່ດຽວນີ້ນະ ເມືອອີ່ຫຼີ ຕຽມແຫຼະ ບໍ່ ບໍ່ເມືອ ບໍ່ເມືອແຫຼະ ບໍ່ໄດ້ ເມືອຫຍັງ ເອົາບໍ່ໄດ້ ຊິມາຫານ້ອງ ເຄື່ອງເຮົາກໍເອົາແຫຼະ ມື້ອື່ນຈັ່ງເມືອ ມື້ອື່ນ ຈັ່ງເມືອ ນີ້ໄດ້ເລີຍ ມື້ນີ້ອ້າຍຊິເມືອນຳເດ້ ລົດມັນກໍເຕັມແລ້ວ ອັດສາມ ມື້ອື່ນເຈົ້າຈຶ່ງຂີ່ລົດເມືອ ບໍ່ໄດ້ ຂີ່ລົດໂດຍສານ ອັດສາມ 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 ຈັ່ງໃດ ອັດສາມຊິໄດ້ບໍ່ ນັ່ງລົດພໍ່ຄົງບໍ່ໄດ້ເປີດ ໄດ້ ບໍ່ໄດ້ ມີຢູ່ສູບ ໄປ ບໍ່ໄດ້ກໍ ບໍ່ຢາກສູບນະ ເຮົາຈະໄດ້ເມືອແລ້ວ ໄປສູບ ບໍ່ເມືອໄດ້ຫຳເອີຍ ເມືອນຳ ເມືອ ໃຫຍ່ຈັກໜ້ອຍຈັ່ງເມືອ ບໍ່ໄດ້ ບັດໃຫຍ່ພຸ້ນແຫຼະຈຶ່ງເມືອ ງົວເຂົາມາຢຽບເຂົ້າ ໃຜຊິເຝົ້າເຂົ້າເຈົ້າ ບຸນທະວີເພິ່ນ ໂອ້ຍ ບຸນທະວີຊິໄປໄຖນາສອນ ບໍ່ໄດ້ ບໍ່ໄດ້ ເຈົ້າຢູ່ເຮືອນສາກ່ອນ ບໍ່ໄດ້ ບໍ່ໄດ້ ບໍ່ໄດ້ຊະ ໜ້ອຍໜຶ່ງກໍບໍ່ໄດ້ ຄັນຊັ້ນລະມື້ອື່ນເຈົ້າຈຶ່ງໄປ ໄປມື້ນີ້ ມື້ອື່ນຈຶ່ງໄປ ໄປເບິດສອງ ມື້ນີ້ເອົາຫຍັງໄປ ໄປຄ່ຳແລ້ວມາ ໄປກາງເວັນເອົາ ມື້ອື່ນກະຕອນເຊົ້າໄປ ຕອນແລງກະກັບ ບໍ່ໄດ້ຕິ ເຮົາຕ້ອງນອນ ເຮົາຕ້ອງນອນຄືນນະ ໃຊ່ແຫຼະ ເຮົາຕ້ອງໄປມື້ນີ້ ມື້ອື່ນເຮົາກໍມາ ຕອນແລງເຮົາກໍມາ ຫັ້ນແຫຼະ ເອົາມາ. ໄປຈັ່ງໃດຫາ ລົດຄັນດຽວ ອ້າຍກໍບໍ່ໄດ້ເອົາລົດມາ. ອ້າວ ໄປ ເອົາລະລົດ ໄຖນາເດ້ ຫວ່ານກ້າ ຕັດກ້າ. ມື້ອື່ນຈັ່ງໄປເຈົ້າ. ໄປມື້ນີ້ເນາະ. ເຂົາດື້ຍັງເຈັບ ເຂົາໃຫ້ເມືອ ເຂົາບໍ່ມາໃກ້ ເຈົ້າບອກ. ຖາມດູບຸນທະວີຫາ ລາວນອນ. ໄປເອີ້ນມຶງດູ ໄປເອີ້ນບຸນທະວີໄປ. ເອີ້ນໂລດ ເອົາຕິເຂົ້າ ເຂົ້າກັບບອກອ້າຍກ່ອນ ລອບຄ່ຳ. ຕ້ອງເປີດປະຕູໃຫ້ມັນເຂົ້າ ເປີດປະຕູຊິອອກຈັ່ງໃດ? ໜັກບໍ່ເຂົ້າ ຍໍກວມເລີຍແຫຼະ ໄປເອີ້ນບຸນທະວີໄປ. ຄ່ອຍລອດນີ້ແຫຼະ ແຕ່ມັນເປົາ ມັນຢ້ານເປົາດອກ. ໂອ້ ໄດ້ໄປເມືອແຫຼະ. ແບບນີ້ແຫຼະພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດບາດນີ້. ມາເຮືອນຈັບຍັງ ງານເວົ້າແລ້ວ ເດັກນ້ອຍຢູ່ ໃຫຍ່ບໍ່ໄດ້ຢູ່. ເຮືອນກໍໄດ້ແຕ່ເຮືອນຫັ້ນແຫຼະ. ມີຜູ້ຢູ່ ຜູ້ອະນາໄມ. ໃຜຊິອະນາໄມເດັກນ້ອຍຊ້ຳ ຍັງບໍ່ທັນຮູ້ອີໂນ່ອີເນ່. ຮະ? ເພິ່ນໃຫ້ ໃຜ? ບໍ່ໃຫ້ ບໍ່ໄດ້ເອົາໃຫ້ເຈົ້າ. ອໍ ມັນເອົາໂລດ ມັນບອກ ເຂົາຖາມມັນເອົາໃຫ້ ເຂົາສ້າງແຂນບໍ່ ມັນເອົາໃຫ້ໂລດ ມັນບອກ. ໃຫ້ແລ້ວ ຊິມາຍໍອອກນອກນີ້ແຫຼະ ເຈົ້າຊິຍໍໄດ້ບໍ່? ອ້າວ ເຈົ້າກໍກິ້ງອອກ. ໂອ້ ກິ້ງອອກ. ຜ່ານແລ້ວກະສອບເກົ່າ. ເດີ ຂ້ອຍຍໍໄດ້ຢູ່ນະ. ເອີ ມັນຍາກນະ ຍົກຂອງຫົວກໍພໍ. ອັນເດ ມາກິ້ງມາ. ແມ່ນຄວາມເພິ່ນໃດຮະ. ກະສອບມັນດອກແລ້ວ ກະສອບສຳລອງໄປ ບໍ່ໄດ້ພາດເອົາ. ເມືອນຳກັນ. ໂອ້ ເອົາ ມາແລ້ວ ນ້າຍັງບໍ່ແລ້ວບໍ່ທົ່ວຢູ່ບາດ. ເຈົ້າຢູ່ອະໄລຫຳເອີຍ? ບໍ່ໄດ້ ບໍ່ໄດ້. ຍັງເດ້ ນີ້ຄືສົ່ງໄປໄດ້ບໍ່? ໄດ້ເລີຍ ໄດ້ເພື່ອ ເມືອນີ້ລໍບໍ່ດຽວນີ້ ເມືອນີ້ ແລ້ວ ເມືອໃຜຊິມາສົ່ງ? ອ້າຍກໍບໍ່ມີລົດ. ໃຫ້ເຈົ້າໄປຮັບເອົາ. ຮັບໃນລົດກໍບໍ່ມີ. ມີ. ບໍ່ມີ. ມີ ລົດຈັກກໍເດ້. ລົດຈັກກໍຢູ່ເຮືອນ ຜົມບໍ່ໄດ້ເອົາມາ. ເອີ ຊິເມືອພ້ອມກັນກັບອ້າຍ. ເອີ ບໍ່ໄດ້ນະ ຊິເມືອມື້ນີ້. ເອີ ພໍ່ມັນຊິເມືອກັບບອກແກ້ວ. ເຮົາກໍຊິເມືອ. ເມືອຊິນັ່ງໃສຊະ? ກຳລັງເບິ່ງມາ. ໂອ້ ແມ່ ເຮົາກໍນັ່ງທາງກາງ ແລ້ວເຈົ້າມາອັດສີໄດ້. ບໍ່ເມືອນະ FC ຊິຮ້າຍຈັ່ງໃດ ເຈົ້າເມືອ. ແມ່ກໍພໍ່ຢູ່ຜູ້ດຽວ ແມ່ຊຸກກໍບໍ່ໄດ້ຢູ່ນຳພໍ່. ລາວກໍຢູ່ຜູ້ດຽວ ໃຜຊິໜຶ້ງເຂົ້າ? ເອົາເມືອ ກໍຕົ້ມເຂົ້າໄວ້ແຕ່ເຊົ້າ ເມືອກິນເຂົ້າຕົ້ມນຳຂ້ອຍນະ. ເຮົາກໍຢາກເມືອດີໆ ເອົາກ່ອນນະ. ເອົາໃຫ້ເມືອກະ ເຈົ້າບໍ່ເຫັນກຸນແຈລົດເຈົ້າ ເອົາໃຫ້ເມືອສະບາຍເລີຍ ເຈົ້າບໍ່ເຫັນກຸນແຈລົດເຈົ້າ. ເອົາຕິ ໃຫ້ເມືອເລີຍ ເມືອຕອນນີ້ກໍໄດ້ ເຈົ້າບໍ່ມີກຸນແຈລົດເຈົ້າຢູ່ດີ ເມືອແລ້ວຈັກເມືອກະ ຈັບຊ່ອຍລາວໄປ. ເອົາໄວ້ຈະເມືອເລີຍໄດ໋ ເຈົ້າບໍ່ມີກຸນແຈລົດ ເຮົາກໍບໍ່ກ່ຽວ. ຢູ່ແຫຼະ ໄປຊິເມືອ ໃຫຍ່ຈຶ່ງໄປ. ໃຫຍ່ແລ້ວ ຢູ່ຈັກໜ້ອຍເຈົ້າ ມື້ໃດເຈົ້າຊິບວດນະ? ບວດ ເຂົ້າພັນສານີ້ລະບະ ເດືອນ 8 ພ້ອມນີ້ດອກພໍ່ ບວດ ບາຍ. ຖາມເລັວກ່ອນລະ. ເອົ້າ ຖາມຫຍັງບໍ່ນີ້ ຖາມເຈົ້າຫັ້ນແຫຼະ ບວດກໍບວດແລ້ວລະ. ເອົາ ຈັບສົນກັນຂຶ້ນມາ. ຍັງບໍ່ໄດ້ໄປຖາມພໍ່ບ້ານ. ໂອ້ ຖາມຫຍັງພໍ່ບ້ານບໍ່? ຖາມເລີຍ. ບວດກ່ອນຈັ່ງຖາມ. ຄືໂທບອກກັນໃຫ້ໄປຖາມ ຕອນໃຫ້ໄປຖາມນາຍບ້ານ ຍັງບໍ່ທັນໄດ້ໄປຖາມນາຍບ້ານ. ອ້າວ ໄປບວດຕ້ອງຖາມນາຍບ້ານບໍ່? ໂດຍ ຕ້ອງໄດ້ໄປຖາມເລີຍ. ໃຫ້ບວດກໍຕ້ອງໄດ້ໄປຖ່າຍ ນີ້ນັ້ນເນາະ. ແມ່ນເນາະ. ຄືເຕ້ຍຊື່ດຳກໍຍັງ ມັນຊິພາກັນດື້ບໍ່ ໄປບວດ ບໍ່ດື້. ໄປບວດກໍໄປເຈີບ່ອນ ບໍ່ໄດ້ກິນເຂົ້າແລງເດີ ສາຍຟ້າເດີ. ບໍ່ແມ່ນ ຍັງບໍ່ໄດ້ກິນເຂົ້າເຊົ້າເຂົ້າເພນ. ໂອ້ ໜັກແລ້ວ ມາເລີຍ ໄດ້ລະ ກະເປົາຂາດເລີຍ. ເຮົາເຮັດຫຍັງກິນຄັບ ເຮົາກິນສົມຈະບໍ່ແກ້ວຈະຊິເບິດ ເຮົາກິນມ່ວງມາບໍ່ໄດ້. ໂອ້ຍ ພໍເຈັບທ້ອງ ເຈົ້າກິນສົມນີ້ແລ້ວ. ນ້ອງສີຟ້າກິນສົ້ມນີ້ ພໍ່ຊ່າງເປັນຜູ້ເຈັບທ້ອງ ໂພດໂພແລ້ວ. ກິນສົມເດີ. ເອີ ບໍ່ໄດ້ເດ້. ເຈົ້ານີ້ບໍ່ໄດ້ເດ້. ມາ ເຈົ້າກິນສົມນີ້ ພໍ່ເຈັບທ້ອງໂລດ ຕ້ອງກິນ ມັນຢາກແບບ ກິນສົ້ມ ກິນສົ້ມ ບໍ່ແມ່ນໄປຂີ້ໃສ່ທ້ອງພໍ່ຊ່າງບໍ່? ບໍ່ແມ່ນໄປຂີ້ໃສ່ທ້ອງພໍ່ຊ່າງບໍ່? ໂອ້ ຈັ່ງພໍ່ເຈັບທ້ອງ ພໍ່ຊ່າງເຈັບທ້ອງ ມາແລ້ວຈົນເຂົ້າຫ້ອງນ້ຳບໍ່ທັນ ວ້າວໆໆໆຢູ່. ໂອ້ ໄອ້ນ້ອງບຸນທະວີ ປາກັບຂ້ອຍມີເລື່ອງແລ້ວມື້ນີ້ ນ້ອງບຸນທະວີ ພໍກັນແລ້ວຈັ່ງໄດ້ເມືອ. ນ້ອງບຸນທະວີຈົນສູບນ້ຳບໍ່ທັນ. ໄປກ່ອນ. ໄມ່ໃຫ້ໄປ ໃຫ້ໄປ ຢູ່ເຮືອນ ໃຫ້ໄປ. ເຊືອກມາ ຜູກແອວໄວ້ ໂຊໄວ້. ເຊືອກກໍບໍ່ຢູ່ດອກ ຈະມາໃສ່ລະຫົວ ພໍດີເຮົາກົດລະຫົວໄປນຳ ນີ້ເຮົາກົດລະຫົວ. ມາ ຄ່ອຍໄປບັດ ບໍ່ເມືອ ບໍ່ໄປໜ້າແລ້ວ. ມາ ກະແຈລົດໃຫ້ ໄປແລ້ວຄັບ. ເອົາສັ່ງເມືອແລ້ວບໍ່? ໂອ້ຍ ຍ່າງໄປບໍ່? ຮະ? ຍ່າງກັບເມືອບໍ່? ໃຜ? ບໍ່ໃຫ້ເມືອແລ້ວ. ເອົາກະແຈລົດມາຫຳ. ໄປຫາກະແຈລົດແລ້ວສອງ. ມັນຊິໄປບໍ່? ມັນກໍຊິໄປບໍ່? ໃຫ້ຢູ່ເຮືອນ. ຢູ່ລົດມາພີ່ນ້ອງ ນ້ອງສີຟ້າເຮັດເສັ້ນແລ້ວ. ເບິ່ງສະພາບ ໃຫ້ຢູ່ເຮືອນ. ເບິ່ງບຸນທະວີລົງໄຖນາໃດ ເຈົ້າຊິເມືອຫຍັງເນາະ ອ້າຍເມືອໄຖນາກັນ. ເກືອ ມາເກືອແມວ ຮຽບຮ້ອຍ. ອັນບໍ່ມີເງິນນຳນີ້. ບໍ່ໄດ້ ບໍ່ໄດ້ ມັນຊິຄົບກັບບັກມະນິຂ້ອຍ ມື້ນີ້ຂ້ອຍໂທບໍ່ໄດ້ເດ້. ມື້ນີ້ ນີ້ເດ້ ສາມຄົນ ສີ່ຄົນບັດນີ້ ມາກະແຈລົດນະ. ບໍ່ໃຫ້ ເຂົາຈະບໍ່ໃຫ້ເຮົາເມືອນຳ. ບໍ່ ຕ້ອງໃຫ້ເຮົາເມືອນຳ ບໍ່ໄດ້ກະແຈເຈົ້າ. ເມືອ ມາໃສ່ມາ ກະແຈ. ບໍ່ ຕ້ອງໃສ່ລົດກ່ອນ. ໂອ້ ເຈັບຫົວ. ຮະ? ເອົ້າ ເກັບແລ້ວ ໃຜກໍຈະເມືອບາດນີ້. ເອົ້າ ເຮົາກໍເມືອ. ແມ່ນຢູ່ເຮືອນ. ບໍ່ຮູ້ນະ. ສີ່ຄົນເລີຍ ຫ້າຄົນ. ເມືອແນວໃດ? ເຈົ້າເມືອ ຂ້ອຍນອນ. ໃຜຊິຢູ່ ເອົາ. ເຮົາເມືອ. ເມືອໄຖນາ. ບໍ່ຮູ້ລະ ເຮົາເມືອ. ແລ້ວ ຈັກຊິໄປກະໂທເອົາແລ້ວກໍແລ້ວເດ້ ບຸນທະວີລົງໄປແລ້ວ. ສະຫຼຸບວ່າຢູ່ບໍ່ ຫຼືເມືອດຽວນີ້ນະ? ເຮົາເມືອ. ໂອ້ຍ ບໍ່ເມືອແລ້ວ. ເຮົາບໍ່ຢູ່. ຢູ່ແລ້ວຫຳ. ມຶງກໍຢູ່ນຳ. ຈະໄລ່. ເອົາ ກໍມື້ອື່ນກໍເຈົ້າຈຶ່ງໄປ. ບໍ່ໄດ້. ໄປ. ເຮົາຊິໄປຈັ່ງໃດມື້ອື່ນ? ຂີ່ລົດໂດຍສານ. ບໍ່. ຂີ່ລົດໂດຍສານແຫຼະ ນັ່ງລົດໂດຍສານແຕ່ເຊົ້າ. ໃສ່ສາກເອົາມາໃຫ້ເຮົາ. ໄປສາກຫຍັງ? ໃສ່ສາກໂທລະສັບ ເຮົາບໍ່ມີໃສ່ສາກ. ຊິໄປຕູ້ໃສ່ສາກມາສຸກນີ້. ສາກເດ້ ໃສ່ສາກບໍ່ກໍຫຼາຍຢູ່ເດ້. ບໍ່ໄດ້ມີເດ້ ຂາຍເບິດແລ້ວແຫຼະ. ເພິ່ນໃສ່ສາກນະ ບໍ່ແຕ່ດົນນະ ຍັງພໍໄດ້ສາກຢູ່. ໄປ. ປ້າ ແດດອີກແລ້ວບາດນີ້. ພໍຊິເມືອໄປ ໄປໆ ເມືອ ເຮົາກໍຊິເມືອ ແລ້ວ ເຮົາຊິນັ່ງນີ້ໄດ້ເຮົາ. ຢູ່ເຮືອນເດີຫຳເດີ. ບໍ່ໄດ້ ບໍ່ໄດ້. ເຮືອນໃດ ຢູ່ເຮືອນໃດ? ເບິ່ງເຮືອນເບິ່ງຊານ. ບໍ່ໄດ້ ບໍ່ໃຫ້ເມືອ. ແຕ່ລະເຈົ້າຢູ່ນຳເຮົາ ແຕ່ລະໃຫ້ບໍ່ແກ້ວ ແຕ່ລະໃຫ້ບໍ່ແກ້ວໄປສົ່ງເຂົາ ແຕ່ລະເຈົ້າຢູ່ນຳເຮົາ. ມັນຊິຮອດໃສນີ້? ເບິ່ງ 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 ຂ້ອຍຊິເຮັດໃຫ້ເບິ່ງ ເລື່ອງນີ້ໄດ໋. ຮະ? ເອົ້າ ບຸນທະວີກໍຊິເມືອບາດນີ້. ເມືອກໍຊິເມືອ. ເອົ້າ ແບ່ງກັນເລີຍ. ເອົາແລ້ວ ທາງນີ້ກໍ ໂອ້ ໄປແລ້ວ. ເຮັດຈັ່ງໃດບາດນີ້ຫາມ? ສົ່ງກໍເອົາໄປແລ້ວບາດນີ້. ນີ້ໄດ້ຫາມ ບໍ່? ຮະ? ເຂົາກັບມາຄືເກົ່າ ກັບມາຄືເກົ່າ ຫ້ອຍຕົ້ນເສື້ອຜ້າ. ເຂົາມີແນວລືມ ໄດ້ຫາມ ເອີຍ ໄດ້ມາ ກໍໄປປະແລ້ວ. ເດ້ບັກດຳ ດຳເອີຍ ມາປອບໃຈໃສ່ຟ້າແດ່ ໄດ້ວ່າບໍ່ໄດ້ເມືອ. ສະບາຍດີເດີພໍ່ແມ່ພີ່ນ້ອງ ເບິດທຸກຜູ້ທຸກຄົນ. ວ່າຖາມເລີຍວ່າ ສົ່ງຈັ່ງໃດວະ? ຮະ? ສົ່ງຈັ່ງໃດ? ໂອ້ ບໍ່ໄດ້ເມືອແລ້ວ. ຢາກເມືອບໍ່? ໄຫ້ບໍ່? ບໍ່ຫາມ? ບໍ່ໄຫ້ຕິ ສ່ຳນີ້ຊື່ໆ. ຮະ? ເອີ ເມືອໂລດ. ໄປໂລດ ມື້ອື່ນຊິພາເພິ່ນໄປ. ເອົາໄປໂລດ ສົ່ງອະ. ເອົາ ໄຫ້ ໄຫ້ ບໍ່ໄຫ້ກະຢ່າ. ໄປນຳອ້າຍ ໄປນຳອ້າຍມື້ແລງ ໄປນຳອ້າຍ ອ້າຍຊິໄປອັນນ່າ ພາລົງພຸ້ນແຫຼະ ຄັນຊິມີລົດໄດ໋. ມາຫຍັງອີກທາງນັ້ນກະໄດ້. ໂອ້ຍ ພີ່ນ້ອງເອີຍ ໄຕ່ຕົ້ນ ນ້ອງຊິຝາກ. ຮະ? ມາສ້າງວ່າອັນນ້ຳມັນຂາຍ ອັນຂາຍນ້ຳມັນລົດແລ້ວວະ. ບໍ່ມີເງິນສົດເດ້ນຳອ້າຍໃດ໋. ອ້າວ ບໍ່ມີເງິນສົດໃດ໋ ມີແຕ່ເງິນໂອນ. ອ້າວ ບໍ່ມີເງິນສົດ. ເປັນຫຍັງຊິຝາກ? ໃຫ້ເດ້. ບໍ່ມີເງິນສົດ. ມິດ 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 ພີ່ນ້ອງເອີຍ ໃຫ້ອີ່ຫຍັງ ບໍ່ໃຫ້ ອ້າຍຊິພາໄປດອກ ແຕ່ວ່າຕອນແລງຕ້ອງໄດ້ກັບເດີ ເຫັນບໍ່? ຕອນແລງຕ້ອງໄດ້ກັບ ມື້ນີ້ຄືຊິບໍ່ມີເລີຍລົດໄປ ລົດໂດຍສານ. ເຮັດຈັ່ງໃດບາດນີ້ພີ່ນ້ອງເອີຍ ນ້ອງພິຈາລະນາເບິ່ງດູ ນ້ອງສີຟ້າກໍໃຫ້ແລ້ວ ບໍ່ໄດ້ເມືອ. ນີ້ແລ້ວ ໂອ້ຍ ພີ່ນ້ອງ ບໍ່ໃຫ້ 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 ບໍ່ໃຫ້ເດີ ຫຳເດີ. ມື້ອື່ນ ມື້ອື່ນຈຶ່ງໄປ ມື້ອື່ນ. ຈັກໂມງລະ? ຈັກໂມງລະ? ເບິ່ງ ເບິ່ງກ່ອນ 3 ໂມງປາຍ ຍັງຊິມີບໍ່ລົດໄປ? ໂອ້ຍ ພີ່ນ້ອງເອີຍ ຕາກະບາບກະບໍອີ່ຫຼີ ແບບນີ້ກະມີ ບໍ່ໃຫ້ຫຳໃຫ້ ມື້ໜ້າຈຶ່ງໄປກະໄດ້ ອ້າຍຍັງຊິພາໄປຢູ່ ຍິນບໍ່? ມື້ໜ້າຈຶ່ງ ອ້າຍຊິພາໄປ. ຕອນນີ້ຍັງມີລົດຢູ່ບໍ່? ຄັນມີລົດໂດຍສານລະຊິຈ້າງລົດໂດຍສານໄປ. ຈັກຊິວ່າແນວໃດລະພີ່ນ້ອງເອີຍ. ຕາກະບາບອີ່ຫຼີ. ບອກປ້າລຸງມາດູ ຄັນຊິໄປນະ ບອກປ້າລຸງມາດູ ບອກປ້າລຸງມາດູ. ເອົາ ຝາກບອກປ້າລຸງວ່າຄັນຊິໄປນະ ໄວ ອ້າຍຊິພາໄປ. ບອກປ້າລຸງສາກ່ອນ ບອກລູກໄປ ບອກປ້າລຸງສາກ່ອນ. ໂອ້ ກະບາບກະບໍອີ່ຫຼີ ພີ່ນ້ອງເອີຍ. ໃຫ້ ຍັງມີລົດຢູ່ບໍ່ນໍ ພີ່ນ້ອງເອີຍເນາະ. ແບບນີ້ແຫຼະ ແຕ່ວ່າ FC ກະເຄີຍຄອມເມັນມາວ່າຊິເປັນແນວໃດເນາະ ກະ ຖ້າມາເບິ່ງກະໃນຕົ້ນສົງສານນ້ອງ ເປັນຈັ່ງໃດພີ່ນ້ອງເອີຍ. ກະແບບນີ້ແຫຼະສະພາບກະ ເພາະວ່າເພິ່ນຕິດເດ້ ຢາກໄປເບິ່ງນ້ອງ ເພິ່ນວ່າບໍ່ໄດ້ໄປ. ພໍແລ້ວ ພໍແລ້ວ ຫຳ ພໍ. ຢ່າໄປເຮັດໂທລະສັບໃນກະຕ່າຍ. ມື້ອື່ນເຮົາຈຶ່ງໄປເນາະ ອາດຊິນອນເປັນໝູ່ ມິດ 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 ມິດ. ມື້ອື່ນຊິໄປແຕ່ເຊົ້າ ຫຼືວ່າຊິຖ້າລົດມື້ນີ້ບໍ່? ໄປຊະ ໄປຖ້າໄປ. ເດ້ກະເປົາອ້າຍນະ ອ້າຍບໍ່ໄດ້ເອົາລົດມານະ. ມິດ ມິດ ຢ່າແຍ່ ຢ່າແຍ່ ເບິ່ງ ເບິ່ງ ໃຫ້ເຈົ້າໄວ້. ບອກປ້າລຸງມາດູ ກໍຊິໄປ ໄປ. ບອກປ້າລຸງ ໄວ້ຫຳໄວ້ ໄປ ບອກເພິ່ນນັ້ນໄປຫຳ ແລ້ວກະ ມິດ ມິດໂລະ ໄຫ້ຈົນສະອື່ນພີ່ນ້ອງເອີຍ. ສີຟ້າເອີຍ ພໍແລ້ວ ບໍ່ໄຫ້ກະຢ່າ. ມີແຕ່ຖ້າລົດ. ຍິນບໍ່ຫຳ? ຄັນໄປແລ້ວມື້ອື່ນກັບເດີຫຳເດີ ຍິນບໍ່? ຍິນບໍ່? ເອົາ ພີ່ນ້ອງເອີຍເນາະ ມີແນວໃດກະທາງ FC ເຮົາກໍພິຈາລະນາເນາະ ເຖິງວ່າຄອມເມັນດຣາມາກະ ບ່າວແກ້ວກະຊິເອົານ້ອງເພິ່ນໄປຊະພີ່ນ້ອງເອີຍເນາະ ເພາະວ່າກະຖ້າເບິ່ງແບບນີ້ກະອີ່ຕົນສົງສານນ້ອງເພິ່ນພີ່ນ້ອງເອີຍເນາະ ນ້ອງກະຮ້ອງໄຫ້ຫັ້ນນະ ແບບ ໂອ້ຍ ເບິ່ງຫຍັງບ່າວແກ້ວກະນ້ຳຕາໄຫຼຄືກັນພີ່ນ້ອງເອີຍເນາະ ເພາະວ່າກະຂາດຄວາມອົບອຸ່ນຄືກັນ ພີ່ນ້ອງເອີຍເນາະ ມີແຕ່ວ່າຊິໃຫ້ນ້ອງເພິ່ນລັອກປະຕູໄວ້ ແລ້ວກະຊິພາເພິ່ນໄປມື້ນີ້ ມື້ອື່ນກໍຕ້ອງໄດ້ກັບມາ ຊິຈ້າງລົດໃຫ້ເພິ່ນ ເຮັດຈັ່ງໃດຊະ ເພິ່ນໄຫ້ພີ່ນ້ອງເອີຍເນາະ. ບໍ່ໄຫ້ ບໍ່ໄຫ້ ບໍ່ໄຫ້. ບໍ່ໄຫ້ ບໍ່ໄຫ້ ມິດ ມິດ ມິດ. ຈັກຊິວ່າແນວໃດລະພີ່ນ້ອງເອີຍ. ຕົກລົງວ່າໄປມື້ແລງນີ້ ມື້ອື່ນຕ້ອງໄດ້ກັບເດີ ຍິນບໍ່? ອ້າຍຊິເອົາເງິນໃຫ້ດອກ ຈ້າງ ເທົ່າໃດຄ່າລົດນະ ແຕ່ພຸ້ນມາພີ້ນະ? ຮະ? 50 ບໍ່ຮູ້. ໄປ ມິດ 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 ບາດນີ້ ມີແຕ່ອອກໄປຖ້າລົດ. ຖ້າ ຈັກຊິຖ້າຢູ່ໃສ ຄືແດດ ຊິມີລົດບໍ່ມື້ແລງ? ເຮົາຈະໄປແຕ່ບີ ເຮົາໄປແຕ່ບີເທື່ອໜຶ່ງ 3 ໂມງ ຍັງມີຢູ່. 3 ໂມງ ອັນນີ້ກາຍເລີຍ 3 ໂມງ. ຈັກໂມງລະ? 4 ໂມງເນາະ. 4 ໂມງຫຍັງ? ຢ້ານມີລົດຫົວແລງ ຊິມີຢູ່ບໍ່ເນາະ? ຊິຍັງມີຢູ່ດອກລົດຫົວແລງ. ເອົາ ມິດຫາເມີຍ ມີແຕ່ເຮົາ ເຈົ້າອັດຕູ້ເດີ ໄປອັດຕູ້ແລ້ວກະອອກໄປຖ້າລົດບາດນີ້ ຈຶ່ງຊິຂຶ້ນລົດເດີ ໄປ. ເອົາ ພີ່ນ້ອງເອີຍເນາະ ກະຄື FC ໄດ້ເຫັນເນາະ ພີ່ນ້ອງເອີຍເນາະ ກະນ້ອງເພິ່ນກະໄຫ້ສະອຶກສະອື່ນຢູ່ ເພາະວ່າກະຢາກໄປນຳພໍ່ຊ່າງແດ່ ຢາກໄປເບິ່ງນ້ອງວ່າ ແຕ່ວ່າບ່າວແກ້ວຊິພານ້ອງເພິ່ນໄປ ໄປມື້ນີ້ ມື້ອື່ນກະຊິຈ້າງຄ່າລົດໃຫ້ເພິ່ນກັບນ້ອງບຸນທະວີ ໃຫ້ມາເບິດສອງ ພີ່ນ້ອງເອີຍເນາະ ກະໃຫ້ນ້ອງເພິ່ນໄປອັດຕູ້ສາກ່ອນ ພີ່ນ້ອງເອີຍເນາະ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີບ່າວແກ້ວກະຄລິບນີ້ກະອຳລາກ່ອນເດີ ບ່າວແກ້ວກະຊິໄດ້ກັບກ່ອນ. ຊິພານ້ອງສາຍຟ້າໄປບ້ານໂພຊ້າງ ພີ່ນ້ອງເອີຍເນາະ. ກະຄລິບນີ້ກະຄືວ່າ FC ໄດ້ເຫັນນ້ອງເພິ່ນໄຫ້ ພີ່ນ້ອງເອີຍເນາະ. ສ່ວນນ້ອງບຸນທະວີກໍໄປ ເພາະວ່າໄປໄຖນາຊ່ອຍພໍ່ຊ່າງ ແຕ່ວ່າມື້ອື່ນບ່າວແກ້ວຊິໃຫ້ ຮັບຮອງວ່າຊິໃຫ້ສອງອ້າຍນ້ອງເພິ່ນກັບເນາະ ຊິຈ້າງເປັນຄ່າລົດໃຫ້ ເພາະວ່າຕອນນີ້ກະບ່າວແກ້ວກໍຊິພານ້ອງສາຍຟ້ານັ່ງລົດໂດຍສານໄປນຳກັນ ພີ່ນ້ອງເອີຍເນາະ. ເອົາ ຂໍຢູ່ດີມີແຮງ ສຸຂະພາບແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍໝົດສູ່ຄູ່ສູ່ຄົນ. ໂດຍ ບາຍບາຍເດີ.